ນການຈັດຕັ້ງປະຕິບັດເກັບລາຍຮັບເຂົ້າງົບປະມານແຫ່ງລັດຂອງພາສີປະຈຳແຂວງອຸດົມໄຊໃນປີ 2025 ສາມາດຈັດເກັບລາຍຮັບຕົວຈິງໄດ້ທັງໝົດ 34.20 ຕື້ກີບ, ທຽບໃສ່ແຜນການປີ 25.10 ຕື້ກີບ, ເທົ່າກັບ 136.27% ຂອງແຜນການປີ. ທ່ານ ພຸດທະສັກ ດວງພູມີ ຮອງຫົວໜ້າພາສີປະຈຳແຂວງອຸດົມໄຊ ໄດ້ໃຫ້ສຳພາດວ່າ ແຂວງອຸດົມໄຊເປັນຈຸດໃຈກາງທາງຜ່ານສີ່ແຂວງພາກເໜືອຄື ແຂວງຜົ້ງສາລີ, ແຂວງຫຼວງນ້ຳທາ, ແຂວງບໍ່ແກ້ວ ແລະ ແຂວງຫຼວງພະບາງ ໃນການສັນຈອນໄປມາ ແລະ ການເຄື່ອນຍ້າຍສິນຄ້າຕ່າງໆ. ລາຍຮັບຫຼັກໆຢູ່ແຂວງອຸດົມໄຊແມ່ນໄດ້ມາຈາກການເກັບພາສີຂາອອກສິນຄ້າປະເພດແຮ່ທາດ. ຊຸມປີ 2025 ຫັ້ນ ພວກເຮົາສາມາດເກັບໄດ້ 18 ກວ່າຕື້ກີບ ສະເພາະລາຍຮັບພາສີຂາອອກແຮ່ຫັ້ນ. ສ່ວນລາຍຮັບອື່ນໆແມ່ນໄດ້ມາຈາກການແກ້ໄຂພາຫະນະນຳເຂົ້າບໍ່ຖືກຕ້ອງ ແລະ ນຳໃຊ້ບໍ່ຖືກເປົ້າໝາຍເນາະ. ຈຳນວນໜຶ່ງກໍເປັນການແກ້ຄະດີຈັບກຸມສິນຄ້າລັກລອບໜີພາສີຫັ້ນ, ກໍຖືວ່າພວກເຮົາສາມາດເຄື່ອນໄຫວ ແລະ ສາມາດຈັບກຸມສິນຄ້າໄດ້ຈຳນວນໜຶ່ງໄລຍະປີຜ່ານມາ. ຖືວ່າພາສີພວກເຮົາໄດ້ເອົາໃຈໃສ່ເຄື່ອນໄຫວຕ້ານປະເພດສິນຄ້າລັກລອບໜີພາສີ ໂດຍສະເພາະແມ່ນປະເພດພາຫະນະນີ້ເນາະ. ພວກເຮົາສາມາດຈັບກຸມພາຫະນະໄດ້ 150 ກວ່າຄັນ. ຫຼັງຈາກນັ້ນມີແຈ້ງການອອກມາ, ການນຳຂອງແຂວງເນາະ ອອກຂໍ້ຕົກລົງແຕ່ງຕັ້ງຄະນະກຳມະການແກ້ໄຂພາຫະນະນຳເຂົ້າບໍ່ຖືກຕ້ອງຫັ້ນເນາະ, ຈຶ່ງໄດ້ເປີດໃຫ້ບັນດາຜູ້ທີ່ວ່າຄອບຄອງລົດ, ຄອບຄອງພາຫະນະນຳເຂົ້າບໍ່ຖືກຕ້ອງ, ນຳໃຊ້ບໍ່ຖືກເປົ້າໝາຍຫັ້ນເນາະ, ນຳມາສະເໜີມາແຈ້ງຕໍ່ຄະນະ ເພື່ອເສຍພາສີອາກອນ ແລະ ປັບໃໝຕາມລະບຽບຫັ້ນ. ຖືວ່າໃນໄລຍະທີ່ວ່າເຮົາເລີ່ມປະຕິບັດ ນັບແຕ່ວັນທີ 1 ເດືອນ 10 ຮອດວັນທີ 31 ເດືອນ 11 ຈຳນວນພາຫະນະທີ່ເຂົ້າມາແຈ້ງເສຍນຳພວກເຮົາທັງໝົດຫັ້ນ ມີຢູ່ 253 ຄັນ ທີ່ວ່າມາແຈ້ງເສຍພາສີນຳຄະນະສະເພາະກິດຫັ້ນ. ໃນນັ້ນເຮົາສາມາດແກ້ໄຂ ຖືວ່າເສຍພາສີປັບໃໝຕາມລະບຽບ ຕາມແຈ້ງການຂອງສຳນັກງານນາຍົກ ແລະ ຕາມຄຳແນະນຳຂອງກະຊວງການເງິນເລກທີ 2063 ຫັ້ນເນາະ, ເຮົາສາມາດປະຕິບັດໄດ້ 100% ໂຕນີ້, ຖືວ່າເຮົາໄດ້ແກ້ໄຂໄປໝົດເນາະ. ແລະ ສ່ວນຄະດີທີ່ເປັນສະເພາະເປັນຂອງພາສີທີ່ວ່າພວກເຮົາໄດ້ເຄື່ອນໄຫວກ່ອນໜ້ານັ້ນເນາະ, ລວມທັງໝົດຄະດີທີ່ວ່າເຮົາສາມາດກວດກາພົບເຫັນ ແລະ ທັງໝົດເທິງພາຫະນະເທິງສິນຄ້າມີຢູ່ 180 ຄະດີ, ສະເພາະພາຫະນະມີຢູ່ 153 ຄະດີ. ປັດຈຸບັນນີ້ໄດ້ແກ້ໄຂໄປແລ້ວ, ຖືວ່າພາຫະນະຍັງຄ້າງຢູ່ຫ້ອງການພາສີເຮົາປັດຈຸບັນນີ້ເຫຼືອຢູ່ 95 ຄະດີ. ຖືວ່າລົດຈຳນວນດັ່ງກ່າວນີ້ ເປັນຫຍັງເຮົາບໍ່ສາມາດແກ້ໄຂໄດ້ເນາະ? ເພາະວ່າຈຳນວນໜຶ່ງແມ່ນລົດທີ່ວ່າເປັນປີສູງ, ປີສູງກໍຄືປະມານປີ 2016 17 ຂຶ້ນເມືອ, ມູນຄ່າແຈ້ງທາງກົມພາສີແຈ້ງມາໃຫ້ຢູ່ໃນລະບົບອາຊິກູດາຫັ້ນເນາະ, ຖືວ່າເປັນມູນຄ່າທີ່ສູງ ແລະ ຜ່ານການຄິດໄລ່ພາສີອາກອນ ແລະ ປັບໃໝ, ຖືວ່າເຈົ້າຂອງບໍ່ມີຄວາມສາມາດທີ່ເສຍໄດ້ເນາະ, ມີຈຳນວນໜຶ່ງຫັ້ນ. ເພາະວ່າລົດທີ່ວ່າພາສີຍຶດມານີ້ ມັນຈະປັບໃໝ 150% ມູນຄ່າຫຼົບຫຼີກພາສີຫັ້ນນະ. ມັນຊິແຕກຕ່າງກັບລົດທີ່ວ່າເຂົາເຈົ້າມາສະເໜີເສຍນຳຄະນະສະເພາະກິດນັ້ນ, ໂຕນັ້ນເຮົາຊິປັບໃໝຢູ່ 100% ຂອງມູນຄ່າຫຼົບຫຼີກຄ່າພາສີຫັ້ນເນາະ, ມັນຊິແຕກຕ່າງກັນຢູ່ບ່ອນຫັ້ນ. ສຳລັບທິດທາງແຜນການ ແລະ ວຽກງານຈຸດສຸມປີ 2026 ພາສີປະຈຳແຂວງຕ້ອງໄດ້ເພີ່ມທະວີຕິດຕາມ, ກວດກາລາດຕະເວນສະກັດກັ້ນ ແລະ ປາບປາມສິນຄ້າລັກລອບຫຼົບຫຼີກພາສີ, ຕິດຕາມ, ກວດກາພາຫະນະເຂົ້າມາທ່ອງທ່ຽວຢ້ຽມຢາມ ແລະ ຂົນສົ່ງຮູບແບບ ບ.53, ຄຸ້ມຄອງການຂົນສົ່ງແຮ່ຕ່າງໆ ແລະ ອື່ນໆ.